ໄດ້ມີກອງປະຊຸມສາມັນຄົບຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຄັ້ງທີ 2 ສະໄໝທີ 9 ເຊິ່ງໄດ້ຈັດຂຶ້ນໃນມື້ນີ້ ວັນທີ 29 ມັງກອນ 2026 ຢູ່ນະຄອນຫຼວງວຽງຈັນ ໂດຍການເປັນປະທານຂອງສະຫາຍ ທອງລີ ສີສຸລິດ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກ, ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ. ໃນກອງປະຊຸມແມ່ນໄດ້ຮັບຟັງການຜ່ານຮ່າງມະຕິຕົກລົງວ່າດ້ວຍການແບ່ງຄວາມຮັບຜິດຊອບໃຫ້ແກ່ບັນດາສະຫາຍ ຄະນະເລຂາທິການ ແລະ ກຳມະການໃນຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະໄໝທີ 9, ຜ່ານຮ່າງແຜນດຳເນີນງານຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະໄໝທີ 9 ເພື່ອສ້າງຄວາມເຂົ້າໃຈເປັນເອກະພາບຕໍ່ເນື້ອໃນຕົ້ນຕໍຂອງມະຕິກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9, ຮ່າງມະຕິຕົກລົງວ່າດ້ວຍລະບອບແບບແຜນວິທີການເຮັດວຽກຂອງຄະນະບໍລິຫານງານ ແລະ ຄະນະເລຂາທິການສູນກາງຊາວໜຸ່ມປະຊາຊົນປະຕິວັດລາວ ສະໄໝທີ 9 ເພື່ອກຳນົດແບບແຜນການເຄື່ອນໄຫວ, ວິທີນຳພາຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໃຫ້ຈະແຈ້ງເປັນລະບົບ, ມີຈຸດສຸມ, ຮັບປະກັນການສ້າງການຫັນປ່ຽນ ກໍຄືການຫັນປ່ຽນໃໝ່ທີ່ແຂງແຮງ, ເລິກເຊິ່ງ, ຮອບດ້ານ, ສ້າງຄວາມເຊື່ອໝັ້ນໃນສັງຄົມ ແລະ ກຳນົດຈຸດສຸມທີ່ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຕ້ອງເອົາໃຈໃສ່ໃນການນຳພາຊີ້ນຳ ແຕ່ນີ້ຫາກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 10 ແລະ ພ້ອມນີ້ຄະນະຜູ້ແທນຍັງໄດ້ປະກອບຄຳຄິດຄຳເຫັນຢ່າງກົງໄປກົງມາຕໍ່ກັບເນື້ອໃນທີ່ປິ່ນອ້ອມ ການລາຍງານວຽກງານຈຸດສຸມຂອງສູນກາງຊາວໜຸ່ມປະຊາຊົນປະຕິວັດລາວ, ບັນດາກະຊວງ, ອົງການ, ນະຄອນຫຼວງວຽງຈັນ ແລະ ແຂວງ ປະຈຳປີ 2026 ແລະ ກໍຍັງໄດ້ສືບຕໍ່ຮັບຟັງການເຊື່ອມຊຶມບົດແນະນຳກົດລະບຽບຄະນະຊາວໜຸ່ມປະຊາຊົນປະຕິວັດລາວ, ລາຍງານສະພາບການປັບປຸງກົງຈັກການຈັດຕັ້ງຂອງບັນດາແຂວງ, ເຊື່ອມຊຶມບົດແນະນຳກົດລະບຽບການຈັດຕັ້ງເຍົາວະຊົນທັນວາ, ເຊື່ອມຊຶມເອກະສານການຈັດຕັ້ງ ແລະ ການເຄື່ອນໄຫວສະຫະພັນຊາວໜຸ່ມລາວ ແລະ ມະຕິກອງປະຊຸມສະຫະພັນຊາວໜຸ່ມລາວຄັ້ງທີ 1.